ພິທີປະກາດຮັບຮອງບ້ານເວີນໄຊ ເມືອງໂພນທອງ ແຂວງຈຳປາສັກ ເປັນບ້ານໃຫຍ່ ກາຍເປັນຕົວເມືອງນ້ອຍໃນຊົນນະບົດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2025 ທີ່ວັດບ້ານເວີນໄຊ, ມີພະແນກການຂອງແຂວງ, ຄະນະນຳຂອງແປດເມືອງ, ກຸ່ມບ້ານ, ນາຍບ້ານ ແລະ ປະຊາຊົນບ້ານເວີນໄຊເຂົ້າຮ່ວມ. ໃນພິທີ ທ່ານ ດອນ ອຳຄາວົງ ເລຂາຄະນະພັກຮາກຖານ ນາຍບ້ານເວີນໄຊ ໄດ້ລາຍງານໃຫ້ຮູ້ກ່ຽວກັບການນຳພາຈັດຕັ້ງປະຕິບັດວຽກງານສ້າງບ້ານເວີນໄຊ ເປັນບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດ, ເຊິ່ງສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ ເປັນຕົ້ນ ການປະເມີນບ້ານພົ້ນທຸກຕາມແປດມາດຕະການ ແລະ ປະເມີນຄອບຄົວພັດທະນາ, ການປະເມີນບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດຕາມ 16 ມາດຕະຖານ. ພ້ອມນີ້ກໍຍົກໃຫ້ເຫັນບ້ານເວີນໄຊເປັນບ້ານພັດທະນາໃນຊົນນະບົດ, ໂດຍຜ່ານການປະເມີນຕາມມາດຖານແລ້ວ ເຫັນວ່າບ້ານເວີນໄຊສາມາດບັນລຸໄດ້ 100% ຂອງມາດຕະຖານລວມ ແລະ ມີເງື່ອນໄຂຮັບຮອງເປັນບ້ານພັດທະນາ. ທັງເປັນບ້ານທີ່ມີຫົວໜ່ວຍເປັນສິນຄ້າ, ການບໍລິການ, ກຸ່ມການຜະລິດ. ການຜະລິດສິນຄ້າຕົ້ນຕໍຂອງບ້ານແມ່ນການປູກເຂົ້າ, ລ້ຽງສັດ ແລະ ມີຫົວໜ່ວຍທຸລະກິດຊື້ຂາຍພາຍໃນບ້ານ ແລະ ບ້ານເວີນໄຊມີເນື້ອທີ່ກະສິກຳ 808 ເຮັກຕາ, ສະມັດຕະພາບຜົນຜະລິດ 3.5 ໂຕນຕໍ່ເຮັກຕາ, ຜົນຜະລິດລວມ 228 ໂຕນ, ສະເລ່ຍໃສ່ຫົວຄົນ 1,262 ກິໂລຕໍ່ຄົນ, ມີຄວາຍ 180 ໂຕ, ງົວ 840 ໂຕ, ໝູ 45 ໂຕ, ສັດປີກ 8,500 ໂຕ. ບ້ານເວີນໄຊແມ່ນບ້ານໃຊ້ໄຟຟ້າກວມ 100%, ເປັນບ້ານໃຈກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມຢູ່ຊົນນະບົດ, ສາມາດອຳນວຍຄວາມສະດວກໃນການສ້າງບ້ານພັດທະນາໃຫ້ບັນດາບ້ານອ້ອມຂ້າງອີກດ້ວຍ. ໂອກາດນີ້, ທ່ານ ສາຍທອງ ໄຊຍະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ພິທີ, ພ້ອມທັງມອບໃບຮັບຮອງບ້ານໃຫຍ່ຄ້າຍຄືຕົວເມືອງນ້ອຍໃນຊົນນະບົດໃຫ້ບ້ານເວີນໄຊ, ຮັບໂດຍທ່ານ ດອນ ອຳຄາວົງ ເລຂາຄະນະພັກຮາກຖານ ນາຍບ້ານບ້ານເວີນໄຊ. ພ້ອມນີ້ກໍມີການເປີດປ້າຍບ້ານ ແລະ ລັ່ນຄ້ອງເກົ້າບາດ ຮັບຊົມສິລະປະ ເພື່ອເປັນນິມິດໝາຍທີ່ດີ ແລະ ເຮັດໃຫ້ພິທີມີບັນຍາກາດທີ່ຟົດຟື້ນ.